ສະບາຍດີທ່ານຜູ້ຊົມທີ່ເຄົາລົບ. ລັດຖະບານໄທ, ເຈົ້າໜ້າທີ່ໄທ ເຮັດແທ້ທຳຈິງອີ່ຫຼີພີ່ນ້ອງ, ເຮັດແທ້ທຳຈິງອີ່ຫຼີ. ເຫັນບໍ່ ຂ່າວສອງສາມມື້ມານີ້ ເຂົາເຮັດແທ້. ເລື່ອງມັນມີຢູ່ວ່າ ນາຍທຶນໄປຈັບຈອງພື້ນທີ່ສ້າງເຮືອນພັກ, ສ້າງຣີສອດ ຢູ່ເຂດປ່າສະຫງວນຂອງລັດ. ນີ້ພີ່ນ້ອງ, ຕົວຢ່າງຄືຢູ່ຫາດນຸ້ຍ ຈັງຫວັດພູເກັດພີ່ນ້ອງ. ເຈົ້າໜ້າທີ່ໄທລົງໄປທຸບມ້າງ, ລົງໄປເພິກຖອນຣີສອດດັ່ງກ່າວ, ບໍ່ເຫຼືອຫຍັງພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ? ຖືວ່າກົດລະບຽບກົດໝາຍບ້ານເມືອງຂອງປະເທດໄທ, ລັດຖະບານໄທ, ເຈົ້າໜ້າທີ່ໄທ ປະຕິບັດຢ່າງເຂັ້ມງວດອີ່ຫຼີພີ່ນ້ອງ. ຜູ້ໃດກະຢ່າ ເປັນນາຍທຶນ ມີສິດອຳນາດແນວໃດກະຢ່າ, ຖ້າວ່າໄປບຸກລຸກ ໄປຍຶດຈອງພື້ນທີ່ທີ່ຫວງຫ້າມ ທີ່ເປັນຂອງແຜ່ນດິນ ເອົາມາເປັນຂອງສ່ວນຕົວນີ້, ໃນເມື່ອເຂົາສືບສວນສອບສວນ ເຂົາຢາກໄດ້ຄືນມາເປັນຂອງລັດ, ເຂົາເຮັດແທ້ພີ່ນ້ອງເນາະ. ສານຕັດສິນແລ້ວ ແຈ້ງໃຫ້ເຈົ້າອອກຈາກພື້ນທີ່ດັ່ງກ່າວ, ເຈົ້າບໍ່ອອກ, ບໍ່ຍອມອອກເນາະ, ເພາະວ່າເຈົ້າເຄີຍຢູ່ຫັ້ນມາຫຼາຍສິບປີແລ້ວ, ເຄີຍມີລາຍໄດ້ຈາກມັນໄປແລ້ວ, ຄິດວ່າທີ່ນັ້ນເປັນຂອງເຈົ້າເນາະ. ໃນເມື່ອເຈົ້າບໍ່ຍອມອອກ, ລັດຖະບານໄທ, ເຈົ້າໜ້າທີ່ໄທນີ້ ໃຊ້ພາຫະນະເປັນປະເພດລົດໄມໂຄພີ່ນ້ອງ ໄປຈົກທຳລາຍຖິ້ມອີ່ຫຼີໃດເນາະ. ບໍ່ເສຍດາຍຕໍ່ວັດຖຸ, ບໍ່ເສຍດາຍຕໍ່ມູນຄ່າທີ່ເຈົ້າມາປຸກສ້າງ ເທົ່າໃດກະຢ່າ, ໃນເມື່ອເຈົ້າບໍ່ອອກ ເຂົາທຸບຖິ້ມອີ່ຫຼີພີ່ນ້ອງ. ນີ້ມັນເປັນແບບຢ່າງອັນໜຶ່ງອີກ ທີ່ການນຳໃຊ້ກົດໝາຍ ການຄຸ້ມຄອງຊັບສົມບັດຂອງປະເທດ ໃຫ້ເປັນ ຊິວ່າຈັ່ງໃດ ໃຫ້ເປັນຕົວຢ່າງອີ່ຫຼີພີ່ນ້ອງ ປະເທດໄທເນາະ. ບາດນີ້ຂ້າພະເຈົ້າຈະເອົາມາສົມທຽບຢູ່ປະເທດລາວເນາະ. ຫຼາຍຄົນຄົງອາດຈະຈື່ ຫຼາຍສິບປີຜ່ານມາ ການຜິດຖຽງກັນເລື່ອງທີ່ດິນນີ້ແຫຼະພີ່ນ້ອງ. ເຮົາເຫັນມາຫຼາຍຂະໜາດເນາະ. ບຸກຄົນໄປຢູ່ດິນລັດ, ບຸກຄົນໄປຢູ່ປ່າສະຫງວນຂອງລັດ. ເວົ້າງ່າຍໆກໍຄືເວົ້າອັນນ່າ ສ່ວນຫຼາຍຈະໄປຢູ່ດິນລັດທີ່ເພິ່ນອະນຸຍາດໃຫ້ເຈົ້າຢູ່ລ້າໆ ພີ່ນ້ອງ. ສະໄໝເກົ່ານີ້ ພະນັກງານເນາະພີ່ນ້ອງ ບໍ່ມີທີ່ຢູ່ ມັກຍ້າຍໄປຫັ້ນຍ້າຍໄປນີ້ ເພິ່ນຈະໃຫ້ເຈົ້າຢູ່ດິນລັດແບບຊົ່ວຄາວນີ້ ເພື່ອທ່ຽວເຮັດການຕ່າງໆ ແລະ ຫຼາຍປີຕໍ່ມາເພິ່ນກໍເຮັດໃບນຳໃຊ້ໃຫ້, ນຳໃຊ້ຊື່ໆເດ້ພີ່ນ້ອງ, ບໍ່ທັນເປັນອັນນ່າ ໃບຖາວອນ, ບໍ່ທັນມີໃບຂອບທອງຕ່າງໆໃຫ້ເຈົ້າ, ໃຫ້ເຈົ້ານຳໃຊ້ໄປຊື່. ໃນເມື່ອພາກລັດຕ້ອງການຄືນ ເຈົ້າກໍຕ້ອງໄດ້ອອກນີ້. ແຕ່ຫຼາຍປີຜ່ານມາ ພໍ່ເສຍໄປແລ້ວ, ລູກສືບທອດຕໍ່ໆກັນມາ. ໃນເມື່ອມີບັນຫາ ລັດຕ້ອງການຄືນເນາະ, ຄອບຄົວດັ່ງກ່າວບໍ່ຍອມອອກ, ສານຕັດສິນໃຫ້ເຈົ້າອອກ, ເຈົ້າບໍ່ອອກ. ສານໄດ້ແຈ້ງໃຫ້ເຈົ້າໃຫ້ອອກ, ເຈົ້າບໍ່ອອກ. ໃນເມື່ອບໍ່ອອກແລ້ວ, ທາງເຈົ້າໜ້າທີ່ເພິ່ນໄດ້ລົງໄປເພິກຖອນຕົວຈິງພີ່ນ້ອງ. ຂົນເຄື່ອງຂົນຂອງເຈົ້າອອກ ແລ້ວກໍທັບມ້າງເຮືອນຊານດັ່ງກ່າວນີ້. ໃນເມື່ອມີບັນຫາເກີດຂຶ້ນເຊັ່ນນັ້ນ, ເຈົ້າຂອງເຮືອນນີ້ບໍ່ຍອມເດັດຂາດ ແລ້ວກໍໂຕ້ຖຽງ, ຖ່າຍຄລິບວິດີໂອຕ່າງໆ ເພື່ອໂຈມຕີເຈົ້າໜ້າທີ່ເນາະ, ບອກວ່າເຈົ້າໜ້າທີ່ຫັ້ນບຸກລຸກເຮືອນຂອງຕົວເອງເນາະ ໂດຍບໍ່ຊອບທຳຕ່າງໆ. ແລ້ວກໍມີອີກພີ່ນ້ອງ ກຸ່ມຄົນໜຶ່ງທີ່ເຝົ້າຈອບມອງເອົາຄວາມຜິດ, ເຝົ້າຈອບມອງເອົາຈຸດອ່ອນຢູ່ໃນ ສປປ ລາວນີ້ເນາະ ເພື່ອເອົາໄປໂຈມຕີເປັນເລື່ອງການເມືອງພີ່ນ້ອງເນາະ, ກໍຄືພວກທີ່ເຄີຍປໍລະປັກ ທີ່ຍັງປໍລະປັກ ສປປ ລາວເຮົານີ້ຢູ່ຕ່າງປະເທດ. ມັນຈະເກັບກຳຈຸດອ່ອນດັ່ງກ່າວນີ້ແຫຼະພີ່ນ້ອງ ເພື່ອເອົາມາໂຈມຕີຕໍ່ເນາະ ເພາະວ່າທຸກມື້ນີ້ປະຊາຊົນລາວເຮົານີ້ຢູ່ຍາກຂຶ້ນເນາະ ຢູ່ຍາກຂຶ້ນ ທຳມາຫາກິນກໍຍາກຂຶ້ນ ຖືກພາກລັດນີ້ທຳຮ້າຍປະຊາຊົນ ບໍ່ເຫັນແກ່ປະຊາຊົນ ຢາກໄດ້ຫຍັງກໍເອົາ ນີ້ພີ່ນ້ອງເອີຍ ໃສ່ຮ້າຍປ້າຍສີວ່າປະເທດລາວນີ້ເປັນປະເທດຄອມມູນິດ ຜະເດັດການ ຈັ່ງຊັ້ນຈັ່ງຊີ້ເນາະ. ເຮົາເຫັນຫຼາຍຄະດີ ຫຼາຍເລື່ອງຍາວນານມາແລ້ວພີ່ນ້ອງ ເວົ້າເລື່ອງການໄປທຳມາຫາກິນຢູ່ເຂດປ່າສະຫງວນຂອງລັດນີ້ ເພິ່ນກໍຍັງຫວງຫ້າມ ແລ້ວກະກອງຫຼອນບ້ານໄດ້ຈັບກຸມ ຄັນຫາໜໍ່ຊື່ໆເນາະ ຈັບກຸມບໍ່ໃຫ້ຫາ ແລ້ວກະປັບໃໝ ແລ້ວເຂົາກໍເອົາຕົວນີ້ມາໂຈມຕີເນາະ ວ່າປະຊາຊົນທຳມາຫາກິນຍາກຂຶ້ນ. ທ່ານຕ້ອງຄິດບໍ່ວ່າ ອັນໃດເປັນຂອງສະຫງວນເນາະ ອັນໃດເປັນຂອງລັດ. ສະຫງວນກໍຄືຂອງສະຫງວນ ເຂດຊຸມຊົນທີ່ເພິ່ນໃຫ້ເຈົ້າທຳມາຫາກິນ ເຈົ້າກໍຕ້ອງໄປຫາກິນເຂດນັ້ນ. ເຂດປ່າສະຫງວນນີ້ບໍ່ໃຫ້ເດັດຂາດ. ປັດຈຸບັນນີ້ລາວເຮົາຈະມີປ່າສະຫງວນນີ້ ມີວັງນ້ຳສະຫງວນພີ່ນ້ອງເນາະ ຂອງບ້ານ. ຂຶ້ນທາງພາກເໜືອນີ້ທ່ານຈະເຫັນ ເຂົາເຈົ້າມັກເຮັດເປັນວັງນ້ຳເນາະ ເປັນວັງນ້ຳຂອງບ້ານສະຫງວນໄວ້. ທຸກຄົນບໍ່ໃຫ້ຫາກິນຢູ່ເຂດນັ້ນ ເພື່ອໃຫ້ສັດຕ່າງໆ ໃຫ້ມັນຈະເລີນພັນຂຶ້ນ ໃຫ້ມັນຫຼາຍຂຶ້ນ. ຖ້າວ່າເຈົ້າໄປບຸກລຸກ ເຈົ້າໄປຫາກິນໃຫ້ມັນກໍໝົດລະຕິເນາະ ແລ້ວເຈົ້າກໍໄດ້ແຕ່ຜູ້ດຽວເຈົ້າ ໄທບ້ານເຈົ້າບໍ່ໄດ້. ນີ້ເຂົາເຈົ້າກໍຕ້ອງໂຈມຕີເນາະ ກໍຄືວ່າການຫາໜໍ່ຄືກັນພີ່ນ້ອງ. ເຂດນັ້ນເຂົາອະນຸລັກໄວ້ ເຂົາສະຫງວນໄວ້ ເພື່ອໃຫ້ມີປ່າໄມ້ ເພື່ອໃຫ້ມີໜໍ່ໄມ້ ໃຫ້ມັນຂະຫຍາຍພັນຂຶ້ນ ເພື່ອອະນາຄົດໃນພາຍພາກໜ້າ ບໍ່ໃຫ້ມັນສູນໝົດ ບໍ່ໃຫ້ມັນສູນພັນເນາະພີ່ນ້ອງເນາະ. ໃນເມື່ອເຈົ້າໄປຫາກິນແບບນັ້ນ ທັງເຈົ້າໜ້າທີ່ຂອງບ້ານເຂົາໄປຈັບເຈົ້າ ປັບໃໝເຈົ້າ ເຈົ້າກໍໂຈມຕີອອກມາດ່າຈັ່ງຊັ້ນຊີ້ ມັນຜິດເດ້ພີ່ນ້ອງເນາະ. ສະນັ້ນແຫຼະ ເຮົາຈຶ່ງຍົກຕົວຢ່າງສອງກໍລະນີນີ້ ໃຫ້ພວກທີ່ມັກໂຈມຕີລັດຖະບານລາວຫັ້ນ ຄິດເບິ່ງວ່າ ການກະທຳຂອງລັດຖະບານໄທໃນຄັ້ງນີ້ ຄືຄລິບນີ້ນະພີ່ນ້ອງ ທ່ານຄິດວ່າແນວໃດ? ທ່ານຄິດວ່າລັດຖະບານໄທນີ້ເປັນຄອມມູນິດບໍ່? ລັດຖະບານໄທນີ້ເປັນຜະເດັດການບໍ່? ນີ້ ທ່ານຄືເວົ້າໃຫ້ແຕ່ລັດຖະບານລາວຈັ່ງຊັ້ນຊີ້ ມາເຫັນພາບໃນນີ້ ທ່ານຄິດວ່າແນວໃດເນາະ? ອັນນີ້ຂໍຝາກໃຫ້ພວກທີ່ມັກເຫົ່າຫອນຫັ້ນ ທົບທວນຄືນເນາະ ໃຫ້ເຂົ້າໃຈວ່າກົດໝາຍກໍຄືກົດໝາຍ ການຄຸ້ມຄອງມັນຕ້ອງຕິດພັນກັບກົດໝາຍເນາະ. ໃນເມື່ອເຈົ້າຜິດແລ້ວກໍຍອມຮັບຜິດຂອງແຜ່ນດິນ ກໍຄືຂອງແຜ່ນດິນເນາະ. ນັ້ນແຫຼະພີ່ນ້ອງ ເຮົາຢາກຍົກຕົວຢ່າງໃຫ້ພວກທີ່ມັກໂຈມຕີຫັ້ນ ສຶກສາຄືນ ແລະ ທົບທວນຄືນເນາະ. ເອົ້າ ຖ້າວ່າຂ້າພະເຈົ້າເວົ້າຜິດປະການໃດ ກໍຂໍໂທດຂໍອະໄພນຳທຸກຄົນທີ່ເຂົ້າມາຮັບຊົມ. ສາມາດຕຳໜິຕິຊົມໄດ້ເນາະ ສາມາດຄອມເມັນໄດ້ຢູ່ໃຕ້ກ້ອງຄລິບນີ້ພີ່ນ້ອງ. ເອົ້າ ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມເນາະ ຂໍຂອບໃຈ.